ບັ້ງນີ້ນະຊິໄດ້ທີໜຶ່ງເນາະ ເຫຼັກກະຈົນຄົດ. ສຸກສະບາຍດີເນາະ ອອກຕົນຍາດໂຍມ ສາທຸຊົນທັງຫຼາຍ. ມື້ນີ້ທາງຄູບາໄດ້ມີໂອກາດມາຮ່ວມເນາະ ໃນງານບຸນບັ້ງໄຟຢູ່ທີ່ເມືອງໄຊຈຳພອນ. ງານນີ້ຖືວ່າເປັນງານແລກຂອງຄູບາເນາະ ທີ່ວ່າໄດ້ມາຮ່ວມງານບຸນບັ້ງໄຟ. ປີນີ້ຖືວ່າເມືອງໄຊຈຳພອນນີ້ກະຈັດງານບຸນບັ້ງໄຟຢ່າງຄຶກຄື້ນເນາະ. ມື້ນີ້ທາງຄູບາກະໄດ້ມາກັບທາງຍາທ່ານ ແລະກະພໍ່ແມ່ຄູບາອາຈານຈາກເມືອງວຽງທອງຫຼາຍໆອົງເນາະ. ແລະມື້ນີ້ຈະພາບັນດາທ່ານທັງຫຼາຍໄປຊົມພາບບັນຍາກາດພາຍໃນງານບຸນບັ້ງໄຟຢູ່ເມືອງໄຊຈຳພອນເນາະ. ຈະເປັນແບບໃດກະຝາກໄປຕິດຕາມນຳກັນເລີຍເດີ. ເອົາເນາະ ຕອນນີ້ກະກຳລັງຂັດບັ້ງໄຟເດີເນາະ ມາຈຸດຢູ່ໄຊຈຳພອນ. ຖ້າເບິ່ງວ່າທີມງານຈາກວັດທາດພູວຽງເຮົາຊິໄດ້ທີໜຶ່ງບໍ່ເນາະ. ເນາະ ແລະທາງຫຼັງຂອງຄູບານີ້ກະຖືວ່າເປັນຂະບວນເນາະ ຂອງຊາວເມືອງໄຊຈຳພອນ ເປັນຕົ້ນກະແມ່ນຊາວບ້ານນ້ຳອ້ອນເນາະ ແລະກະອອກຕົນຍາດໂຍມຊາວເມືອງໄຊຈຳພອນທັງຫຼາຍ ທີ່ວ່າປີນີ້ເຂົາເຈົ້າກະຈັດງານບຸນຢ່າງຍິ່ງໃຫຍ່ຄຶກຄື້ນເນາະ. ຄູບາກະໄດ້ມາຮ່ວມເປັນປີທຳອິດ ຖືວ່າຄຶກຄື້ນພໍສົມຄວນເນາະ. ແລະປີນີ້ ແລະມື້ນີ້ເນາະ ທາງຄູບາກະຈະພາເນາະ ບັນດາທ່ານທັງຫຼາຍໄປຮັບຊົມເລີຍເນາະ ວ່າພາບບັນຍາກາດໃນງານຈະເປັນແບບໃດ. ຢູ່ທາງໜ້ານີ້ກະຖືວ່າເປັນຂະບວນເນາະ ຂະບວນບັ້ງໄຟເດີ. ອັນນີ້ຈາກເມືອງໄຊຈຳພອນ ຖືວ່າພາກັນແຫ່ຢ່າງຄຶກຄື້ນເນາະ. ເອົາເນາະ ຕອນນີ້ເຮົາກະມາເຫັນພະອາຈານໂຍນອີກເນາະ ຄູບາຢູ່ວັດພູຜາຖ້ຳເຈຍ ມາເບິ່ງວ່າ ມາສຳພາດເບິ່ງວ່າປີນີ້ເພິ່ນເນາະ ເຮັດແບບໃດ ມີແຜນການແບບໃດເນາະ ຈຶ່ງໄດ້ທີໜຶ່ງ. ຖືວ່າຢູ່ວັດພູຜາຖ້ຳເຈຍນີ້ເພິ່ນໄດ້ທີຫ້າເນາະ ແລະຕອນນີ້ເພິ່ນຈະມາແຂ່ງເອົາທີໜຶ່ງ. ເປັນແນວໃດຂະນ້ອຍ? ເອົາເນາະ ຕອນນີ້ກະກຳລັງຂັດ ແຕ່ຫວັງວ່າງານນີ້ຈະເອົາທີໜຶ່ງ ແລ້ວກະທີສອງເນາະ ມີທັງໝົດຢູ່ສອງບັ້ງຄູບາ. ຫຼັກໆກະເນັ້ນໃຫ້ໃສ່ທີໜຶ່ງ. ວິທີການຫຼັກ ການຂັດນີ້ກະມີຫຼາຍວິທີ ແຕ່ຄູບາມີສູດ. ຖ້າເບິ່ງ ຖ້າຕິດຕາມໄປນຳກັນເດີ. ເອົາ ຖ້າຕິດຕາມເບິ່ງເນາະ ວ່າເພິ່ນຈະສາມາດເອົາລາງວັນທີໜຶ່ງເນາະ ກັບເມືອວັດພູຜາຖ້ຳເຈຍໄດ້ບໍ່. ແລະຕອນນີ້ເນາະ ເຮົາເຫັນອີກອົງໜຶ່ງ ເຈົ້າທີ່ການວັດເມືອງມ່ວນ ຖືວ່າຢູ່ອັນວັດພູຜາຖ້ຳເຈຍນີ້ເພິ່ນໄດ້ 30 ວິເນາະ. ອັນນີ້ຖືວ່າເພິ່ນມາແກ້ໄຂສະຖານະການ ເບິ່ງວ່າເພິ່ນຈະສາມາດເນາະ ຍາດເອົາທີໜຶ່ງໄດ້ບໍ່. ເປັນແນວໃດຂະນ້ອຍ ຄວາມຮູ້ສຶກເດີນທາງມານີ້? ໂອ້ ໄກສົມຄວນ. ຮູ້ສຶກພາກພູມໃຈທີ່ໄດ້ມາເປັນຄັ້ງແລກ ແລ້ວກະຫວັງວ່າໄດ້ມານີ້ນີ້ ຊິເອົາທີໜຶ່ງເມືອວັດເມືອງມ່ວນເນາະ. ບໍ່ມີຫຍັງຫຼາຍ. ສາທຸ ຂອບໃຈ ເນາະ. ຖືວ່າແຕ່ລະອົງທີ່ວ່າມາມັນຫວັງເອົາທີໜຶ່ງໝົດເນາະ. ແລະລໍຖ້າເບິ່ງວ່າອົງໃດເນາະ ຊິໄດ້ທີໜຶ່ງ. ອັນນີ້ທາງນີ້ກະເປັນພະອາຈານໃຫຍ່ ຖືວ່າພະອາຈານໄມ້ຂານນີ້ເພິ່ນກະຕັ້ງໃຈຂະໜາດເລີຍເດ້ ຂັດເນາະ ຖືວ່າຈະເອົາທີໜຶ່ງເມືອວັດພູຜາຖ້ຳເຈຍອີກເນາະ. ລໍຕິດຕາມເບິ່ງວ່າເພິ່ນຈະສາມາດເອົາທີໜຶ່ງໄດ້ບໍ່. ຖືວ່າເພິ່ນນີ້ກະຕັ້ງໃຈພໍສົມຄວນເນາະ ຂະນ້ອຍເນາະ. ເອົາ ອັນນີ້ຖືວ່າອາຈານສຸກເດີເນາະ ກຳລັງຂັດບັ້ງໄຟ. ເພິ່ນວ່າປີນີ້ຊິມາເອົາແຊ້ມເນາະ ຊິມາເອົາທີໜຶ່ງ ຢູ່ໃນງານບຸນຢູ່ອັນເມືອງໄຊຈຳພອນເທື່ອນີ້ເນາະ. ເພິ່ນຊິເອົາລາງວັນກັບເມືອເມືອງວຽງທອງເດີ. ເອົາ ບັ້ງນີ້ນະຊິໄດ້ທີໜຶ່ງເນາະ ເຫຼັກກະຈົນຄົດ ໄອ້ ເຫຼັກກະຈົນຄົດ ໂພດໂພເລີຍ ສອງຄົນນີ້ຂັດບັ້ງໄຟ. ເບິ່ງນະທຸກຄົນນີ້ ເຫຼັກຈົນຄົດເລີຍນີ້. ບັ້ງນີ້ນະຊິໄດ້ທີໜຶ່ງນີ້. ເປັນແນວໃດ? ເຫຼັກຄາວະ ຫຼືວ່າຜ້າຄາ? ໂອ້ຍ ຈົນຄົດເລີຍ.